ຫຼັງຈາກຈົບເສິກເຈົ້າອະນຸວົງໃນປີ ຄ.ສ. 1828 ເມືອງວຽງຈັນຖືກກອງທັບສະຫຍາມໂຈມຕີທຳລາຍອາຄານ, ຫໍ ແລະ ບ້ານເຮືອນຂອງໄພ່ຟ້າລາຊະດອນ, ເອີ້ນໄດ້ວ່າເມືອງວຽງຈັນກັບມາໃນຍຸກຫີນອີກຄັ້ງ ແລະ ກາຍເປັນໄຊຊະນະຂອງກອງທັບສະຫຍາມຢ່າງເບັດເສັດ ທີ່ມີເໜືອອານາຈັກລ້ານຊ້າງ, ເຊິ່ງມີພຽງຫໍພະແກ້ວ ແລະ ວັດສີສະເກດທີ່ຍັງເຫຼືອລອດຈາກການທຳລາຍ. ສຳລັບວັດ ຖືເປັນສິ່ງຍຶດໜຽວຈິດໃຈຂອງໄພ່ຟ້າລາຊະດອນ ໃນຍາມບ້ານເມືອງສະຫງົບສຸກ ຫຼື ຍາມມີສົງຄາມກໍຕາມ. ເມືອງວຽງຈັນຖືໄດ້ວ່າເປັນບ່ອນທີ່ມີວັດວາອາຮາມຈຳນວນຫຼວງຫຼາຍ ຖັດຈາກຫຼວງພະບາງ, ແຕ່ການທີ່ຖືກທຳລາຍເຮັດໃຫ້ວັດຕ່າງໆໄດ້ຈົມຫາຍໄປຈາກຜູ້ຄົນໃນຍຸກປັດຈຸບັນ. ແຕ່ແລ້ວກໍມີວັດໜຶ່ງໄດ້ກັບມາຟື້ນຄືນຊີບອີກຄັ້ງ. ໃນອະດີດວ່າກັນວ່າ ວັດນີ້ມີມົນຂັງ, ສັກສິດ ແລະ ສ້າງປາກົດການປາຕິຫານຫຼາຍໆຢ່າງ ແລະ ວັດນັ້ນກໍແມ່ນວັດໜອງແສງສຸວັນນະຄາລາມ ໃນເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ແລະ ໃນຄລິບນີ້ທາງຊ່ອງບາຍຕາແຂກ ຈະພາທຸກຄົນໄປຮູ້ຈັກວັດຮ້າງ ຫຼື ວັດໜອງແສງ ກັບປາຕິຫານພະຍານາກລຸ່ມແມ່ນ້ຳຂອງ. ສ່ວນຈະມີເລື່ອງລາວເປັນແນວໃດຂຶ້ນນັ້ນ ກໍລືມຝາກກົດຕິດຕາມ ແລະ ກົດປຸ່ມຊັບສະໄຄຣບ ພ້ອມກົດກະດິ່ງດ້ານລຸ່ມດຽວນີ້ເລີຍ. ຈາກນັ້ນເຮົາໄປຊົມຟັງພ້ອມກັນ ແລະ ກໍຄວນໂປດໃຊ້ວິຈາລະນະຍານໃນການຊົມດ້ວຍ. ສຳລັບວັດຮ້າງໃນເມືອງວຽງຈັນທີ່ຖືກທຳລາຍຈາກປາງສົງຄາມ ມີຫຼາຍກວ່າ 34 ວັດ, ເຊິ່ງແຕ່ລະວັດອາດຈະມີການຫຼົງເຫຼືອຊາກປາງຫັກພັງ, ແຕ່ບາງວັດກໍບໍ່ເຫັນຮ່ອງຮອຍ ຫຼືວ່າບາງວັດອາດເປ່ເພຕາມການເວລາ. ແຕ່ແລ້ວກໍບໍ່ໜ້າເຊື່ອ ວັດຮ້າງທີ່ມີຊື່ວ່າວັດໜອງແສງ ຈະກັບມາຟື້ນຄືນຊີບອີກຄັ້ງ. ໂດຍແຕ່ກ່ອນ ວັດຮ້າງບ່ອນນີ້ບໍ່ຄ່ອຍມີໃຜຮູ້ຈັກ ຍ້ອນກົມກືນໄປກັບສະພາບແວດລ້ອມ ແລະ ການເວລາ. ໂດຍຈຸດເລີ່ມຕົ້ນຂອງວັດຮ້າງນີ້ ເກີດມາຈາກການບູລະນະຂອງດາລາໄທສອງຄົນ ທີ່ມີຄວາມຄິດຢາກຈະຊ່ວຍເຫຼືອສະຖານທີ່ໃດຂາດແຄນ, ຢາກໄປບ່ອນທີ່ມີຄົນຮູ້ຈັກ, ເປັນບ່ອນທີ່ບໍ່ມີຫຍັງເລີຍກໍຍິ່ງດີ, ແລ້ວກໍຢາກໄດ້ຢູ່ໃກ້ນ້ຳ. ໂດຍດາລາສອງຄົນນັ້ນ ຈຶ່ງໄດ້ໄປກາບເຈົ້າອາວາດທີ່ວັດອົງຕື້ ກໍໄດ້ສອບຖາມຫຼວງພໍ່ວ່າ ຖ້າວ່າມີບ່ອນໃດຂາດການຊ່ວຍເຫຼືອ ຂໍໃຫ້ບອກໄດ້. ໂດຍຫຼວງພໍ່ກໍບອກໄປວ່າ ມັນມີວັດຮ້າງບ່ອນໜຶ່ງ ບໍ່ມີແມ້ແຕ່ຊື່ ຢູ່ໃນນະຄອນຫຼວງວຽງຈັນນີ້ແຫຼະ. ຕອນນັ້ນຢ່າວ່າແຕ່ຄົນໄທຮູ້ຈັກ, ຄົນລາວບາງຄົນກໍຍັງບໍ່ຮູ້ຈັກ. ກໍເລີຍເວົ້ານຳເຈົ້າອາວາດໃຫ້ພາໄປເບິ່ງແດ່ ແລະ ພໍໄປເບິ່ງວັດ ມັນກໍຮ້າງອີ່ຫຼີ ບໍ່ຮອດມີຜູ້ຄົນ. ໂດຍວັດບ່ອນນີ້ຫັນໜ້າສູ່ແມ່ນ້ຳຂອງ. ສະໄໝກ່ອນວ່າກັນວ່າເປັນວັດທີ່ໃຫຍ່ ແລະ ເປັນວັດທີ່ຈະເລີນ, ມີປ້າຍຫຼັກໝາຍຮູນາກຢູ່ດ້ານລຸ່ມພື້ນຜິວ, ເຊິ່ງກໍແມ່ນຮູທີ່ເຊື່ອມກັບແມ່ນ້ຳຂອງ. ໂດຍມີການວາງແຜນຈະມີການບູລະນະຫຼາຍຢ່າງ, ແຕ່ວ່າສິ່ງທີ່ຕ້ອງເຮັດກໍແມ່ນພື້ນປູ. ແຕ່ວ່າເຈົ້າອາວາດບອກວ່າປູແນວໃດກໍປູບໍ່ໄດ້, ຍ້ອນວ່າກ່ອນໜ້ານີ້ມັນເປັນໂພງຮູ. ທ່ານບອກວ່າສິ່ງໜຶ່ງທີ່ພົບກໍແມ່ນພະພຸດທະຮູບບູຮານເກົ່າແກ່, ເຊິ່ງປູແນວໃດກະເບື້ອງກໍງັດຂຶ້ນມາ. ຖ້າພາສາຄົນໃນຄວາມເຊື່ອກໍຈະເອີ້ນວ່າມີຫຍັງຢູ່ລຸ່ມກະເບື້ອງ, ແຕ່ວ່າທາງວິທະຍາສາດກໍອາດຈະແນມວ່າມັນເປັນການງັດດຽວ, ຍ້ອນວ່າອັດປູພື້ນບໍ່ແໜ້ນ. ຈົນວ່າມີມື້ໜຶ່ງ ທ່ານກໍບອກວ່າມີພະພິກຂຸເດີນທາງມາຈາກໃສກໍບໍ່ຮູ້, ເຊິ່ງທ່ານກໍໄດ້ນັ່ງສະມາທິ ແລະ ບອກກັບຊ້າງວ່າ ຊ້າງເອີຍ, ຢ່າປູຫຍັງບ່ອນນີ້ເລີຍ, ຍ້ອນວ່າເບື້ອງລຸ່ມເປັນທາງບ່ອນຂຶ້ນລົງຂອງເຫຼົ່າພະຍານາກ. ທ່ານກໍເລີຍບອກວ່າບໍ່ປູທັບກໍໄດ້, ໂດຍທ່ານຈະສ້າງພະຍານາກຂຶ້ນສອງອົງແທນ. ຫຼັງຈາກມີການບູລະນະແລ້ວ, ກໍມີຜູ້ຄົນມາຂໍພອນກັນຢ່າງລົ້ນຫຼາມກໍວ່າໄດ້, ໂດຍສະເພາະໃນມື້ອອກພັນສາ, ເຊິ່ງຜູ້ຄົນກໍຢາກເຫັນບັ້ງໄຟພະຍານາກທີ່ໂຜ່ຂຶ້ນມາໜ້າວັດ ເພື່ອຢາກພິສູດວ່າພະຍານາກມີແທ້ຫຼືບໍ່. ສຳລັບບັ້ງໄຟພະຍານາກ ເປັນປາກົດການຂອງການເກີດລູກໄຟທີ່ມີແສງອົມບົວພຸ່ງຂຶ້ນຈາກລ່າງແມ່ນ້ຳຂອງ, ເຊິ່ງຈະປາກົດຂຶ້ນຕະຫຼອດເວລາລືມຕາແມ່ນ້ຳຂອງ ໃນມື້ອອກພັນສາ ຕັ້ງແຕ່ນະຄອນຫຼວງວຽງຈັນ, ເຊິ່ງຊາວລາວສະໄໝກ່ອນຈະເອີ້ນວ່າເປັນບັ້ງໄຟຜີ ໂດຍເຫັນແສງສະຫວ່າງວິບວັບ, ບໍ່ມີສະເກັດ, ບໍ່ໂຄ້ງຕົກລົງມາ ຫຼືວ່າແຕກອອກ, ແຕ່ແສງຈະວຸບວັບຫາຍໄປໃນທ້ອງຟ້າ, ໂດຍເຊື່ອວ່າເປັນຝີມືຂອງພະຍານາກທີ່ອາໄສຢູ່ລຸ່ມບາດານ, ເຊິ່ງກໍເປັນທີ່ດຶງດູດຂອງຜູ້ຄົນ ທັງຊາວໄທ ແລະ ຊາວລາວ, ລວມເຖິງຊາວຕ່າງປະເທດພໍສົມຄວນ. ໂດຍບັ້ງໄຟພະຍານາກຖືກປ່ອຍຂຶ້ນມາກົງກັບມື້ລອຍເຮືອໄຟ ຫຼື ຊ່ວງອອກພັນສາ. ສ່ວນຕຳນານຂອງລອຍເຮືອໄຟ ຫາກໃຜຍັງບໍ່ໄດ້ຮັບຊົມ ກໍສາມາດຄລິກລິງນີ້ໄດ້ດ້ານເທິງຂວາມືວິດີໂອນີ້ເລີຍ. ແລະ ກໍໃນຊ່ວງທີ່ຜູ້ຄົນມາສວດມົນໃນຕອນກາງຄືນໃນວັດຮ້າງແຫ່ງນີ້ ກໍຫວັງຈະເຫັນບັ້ງໄຟພະຍານາກໂຜ່ຂຶ້ນມາຈັກຄັ້ງໜຶ່ງໃນຊີວິດ, ແລ້ວກໍເພື່ອຂໍພອນກັບການທີ່ບູລະນະວັດເ ປັນບ່ອນສ້າງແລ້ວ ຈະເກີດປະໂຫຍດຫຼືບໍ່ ໃຫ້ກັບອົງພະຍານາກຮັບຮູ້ ແລະ ຂໍໃຫ້ຄືນນັ້ນ ເກີດບັ້ງໄຟພະຍານາກຂຶ້ນມາແນ່. ສຸດທ້າຍແລ້ວ ມັນກໍເກີດອີ່ຫຼີ ໂດຍມີບັ້ງໄຟພະຍານາກພຸ່ງຂຶ້ນມາຢູ່ດ້ວຍກັນສາມລູກ, ເຊິ່ງເປັນປາກົດການຫາເບິ່ງໄດ້ຍາກ ທີ່ຕິດກັບວັດຮ້າງບ່ອນນີ້, ເຮັດໃຫ້ຊ່ວງເວລານັ້ນ ຊາວລາວມີຄວາມເຮຮາ, ມີຄວາມປີຕິຍິນດີກັບອະພິນິຫານຂອງບັ້ງໄຟສາມລູກນີ້ຫຼາຍ. ສ່ວນຊື່ວັດ, ໂດຍກ່ອນໜ້ານີ້ເຮົາຈະເອີ້ນວ່າວັດຮ້າງ, ແຕ່ຕອນນີ້ເຈົ້າອາວາດໄດ້ພົບຂໍ້ມູນເພີ່ມເຕີມ ໂດຍຊາວບ້ານຕ່າງໆ ສະໄໝປູ່ຍ່າຕາຍາຍທີ່ເຄີຍຢູ່ມາກ່ອນ ກໍເລົ່າໃຫ້ຟັງວ່າ ວັດນີ້ເມື່ອກ່ອນ ຊາວບ້ານຈະເອີ້ນວ່າ ວັດໜອງແສງ, ໜອງແສງ. ຄຳວ່າແສງກໍແມ່ນແສງໄຟ, ເປັນບ່ອນທີ່ມີແສງໄຟພຸ່ງຂຶ້ນມາຈາກບໍ່ນ້ຳຈຸດນັ້ນ, ໂດຍສັນນິຖານວ່າອາຍຸປະມານ 900 ກວ່າປີ, ສະໄໝຍຸກຊາຍຟອງ ລະຫວ່າງສະຕະວັດທີ 10 ກົງກັບໃນສະໄໝຈັກກະພັດຂະເໝນ ມີອຳນາດເຂັ້ມແຂງ ແລະ ເປັນຍຸກໜຶ່ງທີ່ມີຄວາມຈະເລີນຮຸ່ງເຮືອງສີວິໄລທາງວັດທະນະທຳລຸ່ມແມ່ນ້ຳຂອງ, ໂດຍທ່ານກໍໄດ້ຕັ້ງຊື່ໃໝ່ວ່າ ໜອງແສງສຸວັນນະນາຄາລາມ, ໂດຍໃຊ້ຊື່ເກົ່າເປັນທີ່ຕັ້ງ. ສຸວັນນະນາຄາລາມ ກໍແມ່ນວັດຂອງພະຍານາກນັ້ນເອງ ທີ່ເນັ້ນໃນເລື່ອງການປະຕິບັດ ແລະ ກໍໃຫ້ມັນເຊື່ອມຕໍ່ກັບຈິດວິນຍານ, ຄວາມເຊື່ອຖື ແລະ ກໍປະຫວັດຄວາມເປັນມາອັນຍາວນານ ກ່ຽວກັບນະຄອນຫຼວງວຽງຈັນ, ໂດຍສະເພາະອານາຈັກລາວລ້ານຊ້າງວຽງຈັນ ຍັງມີຄວາມເຊື່ອຖືວ່າ ຄວາມເປັນມາຂອງຊົນຊາດເຜົ່າລາວ ໄດ້ຕິດພັນກັບພະຍານາກ. ຄຳວ່າຕິດພັນກັບພະຍານາກ ໂດຍນັກປະຫວັດສາດຈະໄດ້ຂຽນໄວ້ໃນຫຼາຍເຫຼັ້ມວ່າ ຄົນລາວເລີ່ມອົບພະຍົບມາຕັ້ງແຕ່ສະໄໝຂຸນບຸນລວມລາຊາທິລາດ ທີ່ມີຄວາມຕິດພັນກັບນາກ 15 ຕະກູນ, ນັບຕັ້ງແຕ່ປາກອູ ທາງພາກເໜືອຂອງຜົ້ງສາລີ ລົງມາຮອດວຽງຈັນ ໃນອານາຈັກລາວລ້ານຊ້າງຕອນກາງ ທີ່ອ້າງວ່າໄດ້ຕິດພັນກັບພະຍານາກເຈັດຕະກູນ, ໂດຍເພິ່ນຈຶ່ງໃຊ້ຊື່ວ່າ ເມືອງທີ່ເກົ່າແກ່ຂອງເມືອງວຽງຈັນ ເອີ້ນວ່າ ເມືອງສີສັດຕະນາກ ກໍແມ່ນທີ່ມາຂອງນາກເຈັດຕະກູນ. ເປັນຫຍັງວັດຈຶ່ງໃຊ້ຊື່ວ່າ ວັດໜອງແສງສຸວັນນະນາຄາລາມ? ຍ້ອນໃນນາກເຈັດຕະກູນ ແມ່ນຕະກູນໜຶ່ງເອີ້ນວ່າ ມະຫາສຸວັນນາກ, ໂດຍແມ່ນນາກທອງຄຳ ເປັນນາກຕະກູນເຈົ້າຟ້າມະຫາກະສັດ ຜູ້ປົກຄອງດິນແດນຂອງຜູ້ນຳ. ສອງ ພຸດໂທປະປະນາກ, ສາມ ປະນະລະນາກ, ສີ່ ພັນທະລະນາກ, ຫ້າ ເສດຖາໄຊຍະນາກ, ຫົກ ສຸຄັນທະນາກ ແລະ ເຈັດ ສະຫັດສະນາກ. ໂດຍວັດໜອງແສງ ສິ່ງທີ່ຕົກທອດໃນຍຸກປັດຈຸບັນ ກໍແມ່ນຊາກປາຫັກພັງ, ມີຮ່ອງຮອຍພະທາດເຈດີ, ກຳແພງໂບດທີ່ຍັງຫຼົງເຫຼືອໄວ້ ໃຫ້ເປັນມົນສະເໜ່, ຮັບຮູ້ໄດ້ວ່າເປັນວັດເກົ່າແກ່ວັດໜຶ່ງ. ມີຄຳກ່າວຂານກັນວ່າ ທຸກມື້ວັນສິນຈະມີແສງແກ້ວ ຫຼືວ່າໜ່ວຍແກ້ວ ສະເດັດພຸ່ງມາຈາກໜອງນ້ຳ ຢູ່ຂ້າງເບື້ອງຈານດາວທຽມ ຜ່ານວັດນີ້ໄປ ຕົກໃສ່ໜອງຄຳແສນ ຈະເຫັນເປັນປະຈຳ ຈົນເປັນທີ່ເລົ່າຂານ, ເຮັດໃຫ້ຄົນໃນສະໄໝນັ້ນຕັ້ງໃຈຕັ້ງຕາລໍ ຢາກເຫັນຄວາມມະຫັດສະຈັນຂອງແກ້ວ ທີ່ສະເດັດຕົກໃສ່ໜອງຄຳແສນ. ໜອງຄຳແສນກໍຖືໄດ້ວ່າມີເລື່ອງເລົ່າຂານເຖິງຄວາມລີ້ລັບຂອງເຫຼົ່າພະຍານາກພໍສົມຄວນ, ເນື່ອງຈາກເຄີຍມີຜູ້ວ່າຈ້າງພະຍາຍາມຖົມດິນໃນໜອງແສນໂດຍໃຊ້ລົດແມັກໂຄ, ແຕ່ແລ້ວກໍຖົມບໍ່ໄດ້ ເນື່ອງຈາກລົດແມັກໂຄຕິດຈັກບໍ່ໄດ້. ແລະ ຕໍ່ມາຜູ້ວ່າຈ້າງໄດ້ເອົາລົດແມັກໂຄຄັນໃໝ່ມາຂຸດ, ແຕ່ແລ້ວກໍເປັນຄືເກົ່າ. ຈົນຕໍ່ມາຜູ້ຂັບແມັກໂຄ ແລະ ຜູ້ວ່າຈ້າງໄດ້ເກີດອຸບັດຕິເຫດເສຍຊີວິດໄປ, ເຮັດໃຫ້ໂຄງການການຖົມດິນໃນໜອງແສນໄດ້ຢຸດສະງັກລົງ ແລະ ກໍບໍ່ມີໃຜກ້າແຕະຕ້ອງໜອງບໍລິເວນນີ້ອີກເລີຍ, ເອີ້ນໄດ້ວ່າເປັນໜອງອາຖັນຂອງແທ້. ສ່ວນວັດໜອງແສງ ແມ້ວ່າຈະມີການບູລະນະປະຕິສັງຂອນຂຶ້ນມາໃໝ່, ເຊິ່ງອາດຈະເໝືອນກັບວັດທຳມະດາທົ່ວໄປ, ແຕ່ວ່າພາຍໃຕ້ຄວາມທຳມະດານີ້ເອງ, ມັນກັບມີຫຍັງບາງຢ່າງເຊື່ອງເອົາໄວ້ຢູ່ໃນໃຈກາງວັດຮ້າງບ່ອນນີ້ນັ້ນເອງ. ແລະ ນີ້ກໍແມ່ນວັດຮ້າງເມືອງວຽງຈັນ ສູ່ປາຕິຫານພະຍານາກລຸ່ມແມ່ນ້ຳຂອງ, ວັດໜອງແສງ. ຫຼັງຈາກມີການຟື້ນຄືນຊີບມາໃໝ່, ວັດດັ່ງກ່າວກໍໄດ້ກາຍເປັນສູນລວມຈິດໃຈຂອງປະຊາຊົນລາວບັນດາເຜົ່າ. ຜູ້ຄົນຕ່າງມາກາບໄຫວ້ ແລະ ຂໍພອນ. ແມ້ເບິ່ງແມ່ນວ່າວັດນີ້ບໍ່ມີຫຍັງ, ແຕ່ກັບມີຫຍັງທີ່ສ້າງຄວາມທ້າທາຍແກ່ຜູ້ຄົນບໍ່ໜ້ອຍ ແລະ ເຊື່ອວ່າວັດຮ້າງຕ່າງໆໃນ ສປປ ລາວ ຍັງມີອີກຫຼາກຫຼາຍບ່ອນ, ບາງບ່ອນບໍ່ໄດ້ມີການບູລະນະ ເນື່ອງຈາກຢູ່ໄກຈາກຊານເມືອງ ຫຼືບໍ່ກໍເສັ້ນທາງທຸລະກັນດານທີ່ບໍ່ສາມາດເຂົ້າເຖິງໄດ້. ບາງວັດກໍເປັນຕາຢ້ານຈົນບໍ່ມີໃຜກ້າເຂົ້າໄປ, ບາງວັດກໍບໍ່ເປັນທີ່ຮູ້ຈັກຂອງຄົນໃນຍຸກໃໝ່, ບາງບ່ອນກໍມີວັດສຳຮອງໄວ້ແລ້ວ. ແຕ່ທັງໝົດທີ່ກ່າວມານັ້ນ ຍັງຄົງປາສະຈາກບໍ່ໄດ້ກັບນ້ຳໃຈ ແລະ ແຮງສັດທາຂອງຜູ້ສ້າງມັນມາ ທີ່ຊ່ວຍດຽວບູລະນະວັດວາອາຮາມຂຶ້ນມາໃໝ່, ແມ້ວ່າຈະບໍ່ໄດ້ໃກ້ຄຽງໃນຍຸກທີ່ຮຸ່ງເຮືອງຂອງລ້ານຊ້າງກໍຕາມ, ບໍ່ວ່າຈະເປັນຍຸກຂອງພະເຈົ້າໄຊຍະເຊດຖາທິລາດ ແລະ ຍຸກຂອງພະເຈົ້າສຸລິຍະວົງສາທຳມິກະລາດ ເປັນຕົ້ນ. ແຕ່ກໍຂໍໃຫ້ໄດ້ວັດເຄິ່ງໜຶ່ງທີ່ເສຍໄປຈາກປາງສົງຄາມເຈົ້າອະນຸວົງກໍຍິ່ງດີ. ແລ້ວທຸກຄົນໄດ້ມີຄວາມຄິດແນວໃດກ່ຽວກັບວັດຮ້າງເມືອງວຽງຈັນ? ເຊິ່ງທ່ານກໍສາມາດຄອມເມັນມາໄດ້ຢູ່ດ້ານລຸ່ມໂລນີ້ເລີຍ. ເອົາເປັນວ່າຖ້າໃຜມັກຄລິບນີ້ກໍຊ່ວຍກົດໄລກົດແຊ, ສ່ວນຄລິບໜ້າຈະກ່ຽວກັບແນວໃດນັ້ນກໍຢ່າລືມຝາກປຸ່ມຕິດຕາມ ແລ້ວກົດປຸ່ມ Subscribe ພ້ອມກົດກະດິ່ງດ້ານລຸ່ມໂລນີ້ເລີຍ ເພື່ອຈະບໍ່ພາດຄລິບໃໝ່ໆຈາກຊ່ອງຂອງມາສເຕີແຂກ. ສຳລັບຄລິບນີ້ສະບາຍດີ.